ສະບາຍດີເດີ ສະບາຍດີໝົດທຸກຄົນ ບໍ່ວ່າໄທ ລາວ ແລ້ວກໍຕ່າງປະເທດນຳເດີ ແລ້ວກໍຄົນລາວ ຄົນໄທທີ່ຢູ່ຕ່າງປະເທດນຳພ້ອມ. ມື້ນີ້ຄູນ້ອຍຊິມາ ມີຂ່າວດີຈະມາບອກເນາະ. ພໍດີມີອ້າຍເພິ່ນໃຈດີ ເພິ່ນຊ່ວຍຊື້ອັນຕູ້ແຊ່ໃຫ້ຄູນ້ອຍນີ້ ສັ່ງມາຮອດແລ້ວ ຊື້ຢູ່ອັນນະຄອນຫຼວງ ແລ້ວກໍຝາກມາ ມາຮອດຢູ່ບ້ານຄູນ້ອຍນີ້ເນາະ ຄ່າຝາກແມ່ນ 350,000 ກີບເນາະ ແຕ່ວ່າຄ່າຕູ້ແຊ່ນີ້ແມ່ນ 3 ລ້ານ 5 ລວມເຂົ້າກັນກະປະມານ 3 ລ້ານ 8 3 ລ້ານ 8 50 ພັນ ປະມານນັ້ນແຫຼະພີ່ນ້ອງ. ດຽວຊິໃຫ້ເບິ່ງເນາະ ໃຫ້ອ້າຍເອົາລົດແຕັກໆນີ້ໄປຕ່າງມາຢູ່ອັນບໍລິສັດອັນອະນຸສິດ. ຄູນ້ອຍກໍຍັງບໍ່ໄດ້ແກະເບິ່ງເທື່ອເນາະ ມື້ນີ້ຊິມາແກະເບິ່ງນຳກັນເລີຍ. ນີ້ຕູ້ແຊ່ ອັນນີ້ຄືອີ່ແມ່ນນຳມາແຕ່ປະເທດໄທແຫຼະ ທາງຝັ່ງໄທນີ້. ຄູນ້ອຍບໍ່ໄດ້ເອົາໃຫຍ່ ໄດ້ເອົາແຕ່ລຸ້ນອັນ 160 ດຽວຊິໄຂເບິ່ງຢູ່ໃນກ່ອນ. ເອີ ວ່າຊິຕົງປົກຄູນ້ອຍສັ່ງອັນບໍ່. ວ້າວ ແມ່ນສີຄູນ້ອຍສັ່ງຫັ້ນເນາະ ຊິປະມານນີ້ພີ່ນ້ອງ ບໍ່ໄດ້ ປະມານແມັດໜຶ່ງເນາະ ກວ້າງ ອັນສູງກໍແມັດປາຍໜ້ອຍໜຶ່ງ. ຄູນ້ອຍກໍຕ້ອງຂໍຂອບໃຈອ້າຍເພິ່ນຫຼາຍໆເດີ ຂອບໃຈອ້າຍເພິ່ນຫຼາຍໆ ທີ່ເພິ່ນມີນ້ຳໃຈຊ່ວຍຄູນ້ອຍ ແລ້ວເຫັນວ່າຄູນ້ອຍທຸກລຳບາກ ແລ້ວກໍຢາກຊ່ວຍຄູນ້ອຍ ຄູນ້ອຍກໍຕ້ອງຂໍຂອບໃຈຫຼາຍໆເດີອ້າຍ. ຂໍໃຫ້ອ້າຍມີສຸຂະພາບແຂງແຮງ ແລ້ວກໍລ່ຳລວຍ ລ່ຳລວຍໃນໜ້າທີ່ການງານເດີ ບໍ່ວ່າຄ້າຂາຍເຮັດຫຍັງກໍໃຫ້ລ່ຳລວຍ ລ່ຳລວຍ ມີເງິນທອງໄຫຼມາເທມາເດີພີ່ນ້ອງ. ຕ້ອງຂໍຂອບໃຈເພິ່ນຫຼາຍໆ ທີ່ເພິ່ນຊັບພອດຄູນ້ອຍເນາະ. ຄູນ້ອຍໄປເກັບຜັກກ່ອນນີ້ ແລ້ວກໍສາມາເກັບຜັກຢູ່ສວນນີ້ ໄປເກັບຜັກຕໍ່. ອ້າຍເພິ່ນນັ້ນທັກມາວ່າ ຢາກໄດ້ບໍ່ຕູ້ແຊ່ວ່າເນາະ ຄູນ້ອຍກໍຖາມວ່າຊິຊື້ໃຫ້ວ່າ ແມ່ນ. ໂອ້ ດີໃຈ ດີໃຈຈົນຕົກໃຈເລີຍ ຢູ່ໆໄດ້ຕູ້ແຊ່. ນີ້ເກັບຜັກອັນອະໄລທຳໄມເຍອະແຍະເນາະ ຜັກກາດແດ່ ຜັກອັນອີ່ສັງກໍມີ. ອັນນີ້ຜັກກາດໝົນພີ່ນ້ອງ. ອັນນີ້ແມ່ນຜັກໂຫມເນາະ ເຂົາເຈົ້າພາສາລາວກໍເອີ້ນປານນັ້ນ ປະມານນັ້ນແຫຼະ ບໍ່ຮູ້ຄືກັນເນາະ ເອີ້ນວ່າຜັກໂຫມ. ແກງກິນແຊບໆເດ້ ເວລາເຮົາເຮັດຈຸ່ມກໍແຊບ ໃສ່ອັນນີ້ນະ ເຮັດຈຸ່ມ. ອັນນີ້ຈະແມ່ນຊະນິດຂາວ ນີ້ ອັນນີ້ກໍເປັນກິນຄືກັນ ອັນນີ້ເປັນແບບທຳມະຊາດມັນນະ ເປັນຢູ່ອັນນັ້ນ ພື້ນດິນເຮົາບໍ່ໄດ້ປູກມັນນະ. ກໍຜັກອັນໂຕນີ້ຈະເປັນຜັກສົ້ມຫວານເນາະ ສົ້ມຫວານນະ ເປັນຜັກສົ້ມ ເອົາໃບມັນມາແກງກິນກໍແຊບ ງາມໆໃດ໋. ເອົາແນວລະໜ້ອຍເນາະ ໜ້ອຍໜຶ່ງ ໜ້ອຍໜຶ່ງແກະ. ອັນນີ້ກໍແຊບເນາະ ເວລາເຮົາແກງກິນມັນຈະຫວານນະ ກິນແລ້ວກິນເຂົ້າກິນນ້ຳແຊບພີ່ນ້ອງ. ເຂົາເອີ້ນວ່າຜັກສັງວະ ລືມຊື່ມັນລະ. ອັນນີ້ແມ່ນຜັກ ຍອດຜັກອັນໝາກຟັກນີ້ ໝາກຟັກ ຫຼືວ່າໝາກໂຕນເນາະ. ຜັກຕອມແຕງ ອັນນີ້ເຂົາເອີ້ນວ່າສັງ ຜັກຕອມແຕງ ປະມານນັ້ນແຫຼະພີ່ນ້ອງ. ທາງຝັ່ງໄທ ຫຼືວ່າອັນ FC ທາງລາວນີ້ເອີ້ນວ່າແນວໃດ ບ່ອນອື່ນນະ? ມີຫຼາຍໆ ເປັນຫຼາຍໆອັນ ຜັກຕົວນີ້ນະ ຜັກຕອມແຕງນີ້ນະ ນີ້ ງາມໆ. ຍາມນີ້ນີ້ປູກຜັກນີ້ແຫຼະ ບົວລະບັດຍາກສຸດໃດ໋ພີ່ນ້ອງນີ້. ມັນບໍ່ມີນ້ຳເນາະ ຝົນກໍບໍ່ຕົກແດ່. ໂອ້ ໂອ້ ຕຳໃສ່ຫົວເລີຍ. ໂອ້ຍ ເປັນແມງຫຼາຍ ອັນຜັກກິນ ຜັກອັນ ຜັກມົນນີ້ນະ ຕະແມງກິນຫຼາຍເນາະ. ນີ້ ອັນນີ້ຈະເປັນຜັກສະຫຼັດພີ່ນ້ອງນີ້ ຜັກສະຫຼັດປູກແບບທຳມະຊາດ. ໄດ້ຫຼາຍແລ້ວພີ່ນ້ອງ ເຕັມກະຊ້າແລ້ວ. ນີ້ ອັນນີ້ກໍແຊບໆ ແກງກິນນະພີ່ນ້ອງ ເຂົາເຈົ້າເອີ້ນວ່າຜັກກາດນ້ຳເນາະ ມັນເປັນແບບທຳມະຊາດເລີຍ. ສ່ວນຫຼາຍຢູ່ນາມີຫຼາຍເນາະ ແຕ່ກ່ອນນີ້ເປັນຫຼາຍໆຢູ່ນານະ ແຕ່ວ່າຕົກມາດຽວນີ້ແມ່ນບໍ່ມີຜັກອີ່ສັງເລີຍ ຢູ່ທົ່ງນາກໍແຫ້ງໝົດ ແຫ້ງແລ້ງໝົດເລີຍພີ່ນ້ອງ. ຄູນ້ອຍມີເລື່ອງຊິມາເລົ່າໃຫ້ຟັງເນາະພີ່ນ້ອງ ອັນ ມື້ຊືນສອງມື້ກ່ອນຫັ້ນ ຄູນ້ອຍໄປເມືອງມາເນາະ ໄປເມືອງມາແລ້ວກໍເກີດອຸບັດຕິເຫດ ກໍບໍ່ເຈັບຫຼາຍເນາະ ເຈັບໜ້ອຍໜຶ່ງ ຂາເບິ່ງນີ້ນະ ມັນໄປຕຳໃສ່ຢູ່ລົດເຂົາ ແລ້ວກໍເຈັບຂາເບື້ອງຂວານີ້ນະ ເຈັບ ມື້ນັ້ນນີ້ເຈັບຫຼາຍຢູ່ເນາະ ກັບມາຄູນ້ອຍກໍຊື້ຢາກິນ ແລ້ວກໍເອົາຂີງຫັ້ນນະ ຂີງເຮົາປູກຫັ້ນ ເອົາມາໝົກໄຟ ແລ້ວກໍອັນ ເອົາມາເປໃສ່ຢູ່ບ່ອນເຈັບນີ້ເນາະ ດຽວນີ້ກໍແຄນຂຶ້ນແລ້ວ ບໍ່ໄດ້ເຈັບຫຼາຍແລ້ວເນາະ. ເນື່ອງຈາກວ່າຄູນ້ອຍໄປເມືອງມາ ແລ້ວມີນ້ອງຊາຍຄົນໜຶ່ງຫັ້ນນະ ລາວຂີ່ລົດມາ ແລ້ວກໍເຂົາເຈົ້າເມົາເບຍໜ້ອຍໜຶ່ງເດ້ເນາະ ເຂົາໄປງານມາເດ້ ເມົາເບຍເດ້ ແລ້ວກໍຄູນ້ອຍນີ້ມາຊື່ເນາະ ມາທາງເມືອງຫັ້ນມາຊື່ ແຕ່ວ່ານ້ອງຊາຍຄົນນັ້ນນີ້ ລາວຂີ່ລົດຕັດໜ້າຄູນ້ອຍນີ້ ຄູນ້ອຍກໍຂີ່ມາ ກໍບໍ່ໄດ້ຂີ່ໄວ ຂີ່ຄ່ອຍໆ ແລ້ວລາວກໍຂີ່ມາໄວແດ່ ມາຮອດຢູ່ບ່ອນຫັ້ນກໍເຫັນ ລາວກໍເຫັນຄູນ້ອຍເນາະ ລາວກໍເບກ ເບກ ຄູນ້ອຍກໍເບກອັນນັ້ນ ແລ້ວກໍໄປຮອດຢູ່ເຄິ່ງກາງ ອັນຄິດວ່າລາວຊິຂີ່ໄວໄປເລີຍ ຮູ້ລາວກໍບໍ່ຂີ່ໄວເນາະ ແລ້ວກໍຈອດຢູ່ບ່ອນຫັ້ນເລີຍ ຄູນ້ອຍກໍມາຕຳໃສ່ລາວນະ ແຕ່ວ່າແມ່ນຢູ່ຄູນ້ອຍໄປຕຳລາວ ແຕ່ວ່າລາວມາຜິດທາງເດ້ ລາວມາຕັດໜ້າຄູນ້ອຍນະ ມາດ້ວຍຄວາມໄວເນາະ ເມົາເບຍແດ່ ມາຕັດໜ້າຄູນ້ອຍ ຄູນ້ອຍກໍໄປຕຳໃສ່ລາວເນາະ ແຕ່ກະລົດກໍບໍ່ເພຫຼາຍເນາະ ມີແຕ່ກໍບັນແຕກ ແຕກໜ້ອຍໜຶ່ງ ແຕກຍາວປະມານນີ້ແຫຼະພີ່ນ້ອງ ແລ້ວກໍຄູນ້ອຍເຈັບຂາໜ້ອຍໜຶ່ງເນາະ ສ່ວນນ້ອງຊາຍຫັ້ນນີ້ເຂົາເຈົ້າບໍ່ເຈັບ ບໍ່ໄດ້ເຈັບເນາະ ແລ້ວພີ່ນ້ອງເຂົາຖາມວ່າເຮັດແນວໃດ ວ່າໃຫ້ມັດແຂນໃຫ້ບໍ່ ຫຼືວ່າຈັ່ງໃດ ຫຼືວ່າໃສ່ພາໄປໂຮງໝໍເນາະ ຄູນ້ອຍກໍວ່າບໍ່ເປັນສັງ ຄົນຮູ້ຈັກກັນ ແລ້ວກໍເອົາແຕ່ອັນຄ່າຊື້ຢາເນາະ ຄ່າຊື້ຢານຳເຂົາເຈົ້າ 400 ບາດ ກໍແລ້ວເນາະ ເຂົາກໍຂໍໂທດເຮົາ ແລ້ວກໍແລ້ວໄປເນາະ ຄູນ້ອຍກໍບໍ່ໄດ້ເອົາຄວາມອີ່ສັງ ເພາະວ່າຄູນ້ອຍກໍບໍ່ໄດ້ເຈັບຫຼາຍເດ້ເນາະ. ຊ່ວງນີ້ຈັກແມ່ນເປັນຫຍັງກໍບໍ່ຮູ້ຄືກັນພີ່ນ້ອງ ມີແຕ່ມັກເຈີແຕ່ແນວອັນບໍ່ດີນະ. ມື້ນັ້ນຄູນ້ອຍໄປໂຮງຮຽນກໍແຈລູກໄປ ກໍໄປຮອດຢູ່ບ່ອນເຂົາເຈົ້າຖິ້ມຂີ້ເຫຍື້ອຫັ້ນນະ ຢູ່ບ່ອນຫັ້ນແມ່ນທົ່ວເມືອງເນາະ ເຂົາເຈົ້າອີໄປຖິ້ມຂີ້ເຫຍື້ອຢູ່ຫັ້ນ ແລ້ວກໍຈູດໃສ່ຢູ່ຫັ້ນ ແລ້ວມັນເປັນປ່ານະ ບໍ່ມີໃຜຖາງເລີຍບ່ອນຫັ້ນນະ ເປັນປ່າໃຫຍ່ຊີ້ນະ. ແລ້ວມື້ນັ້ນແມ່ນໄປຕອນເຊົ້າ ຟ້າບົດໆໜ້ອຍໜຶ່ງແດ່ ແລ້ວກໍແຈລູກຊາຍໄປນຳ ແລ້ວຢູ່ທາງເທິງນ້ຳຫ້ວຍຫັ້ນ ຢູ່ບ່ອນຫັ້ນກໍມີຄົນຕາຍຢູ່ຫັ້ນເນາະ ເຂົາຖືສາສະໜາເຢຊູນະ ເຂົາເສຍຊີວິດຢູ່ຫັ້ນເນາະ. ພໍດີໄປຮອດຢູ່ຫັ້ນແລ້ວ ລູກຊາຍຫັ້ນມັນຈີ່ໃສ່ຢູ່ປ່າເນາະ ມັນກໍເຮັດອູ້ໆເລີຍເນາະ ເພາະວ່າມັນປາກບໍ່ໄດ້ເດ້. ເຮົາກໍຖາມວ່າຈີ່ອີສັງ ກໍຢ້ານລະເດ້. ກໍລູກຫັ້ນກໍບໍ່ຮູ້ສັງນຳ ກໍຈີ່ໄປຊັ້ນແຫຼະ ຈີ່ຈົນສຸດປ່າເລີຍ. ຄູນ້ອຍເບິ່ງໄປກໍບໍ່ເຫັນຫຍັງ. ຫຼັງຈາກຈີ່ເນາະ ຮູ້ສຶກວ່າຂົນລຸກມາຂຶ້ນທັນທີເລີຍ ຟ້າບົດໆແດ່ເນາະ ລູກຈີ່ຈົນສຸດປ່າຫັ້ນເລີຍ ແລ້ວກໍບໍ່ຈີ່ເລີຍ. ມັນກໍຈີ່ແລ້ວກໍຫົວເນາະ ຈີ່ໄປທາງປ່າ ຂົນລຸກຈົນໝົດມື້ເລີຍ ຢ້ານ ຈັກຢ້ານຫຍັງກໍບໍ່ຮູ້ຄືກັນ. ກາງຄືນນອນກໍຍັງຢ້ານສັ່ນ ຮອດຢູ່ 12 ໂມງ 1 ໂມງຈຶ່ງຫຼັບໄປນອນຢູ່ຫໍພັກຫັ້ນນະ. ຕື່ນເຊົ້າມາກະບໍ່ຢ້ານແລ້ວ ຕົກໃຈແຮງພີ່ນ້ອງ. ຊ່ວງນີ້ຈັກມີເລື່ອງຫຼາຍໆບໍ່ດີ. ອັນເທື່ອແລ້ວຄູນ້ອຍໄປວຽກຢູ່ກຸ່ມໝວດຫັ້ນ ກໍອັນນັ້ນກໍຄົນເທື່ອໜຶ່ງເນາະ ຄູນ້ອຍຂີ່ລົດມາດີໆ ແລ້ວກໍມີລົດດາມນະ ລົດດາມ 22 ລໍ້ຫັ້ນ ເກືອບມາຕຳຄູນ້ອຍອີກ ຂັບລົດຢູ່ດີໆ. ເອົາ ສຳລັບຄລິບນີ້ກໍມີແຕ່ສ່ຳນີ້ແຫຼະພີ່ນ້ອງ. ແມງ ມີແມງ. ແລ້ວກໍຝາກທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈຄູນ້ອຍແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຂໍຂອບໃຈ FC ໝົດທຸກຄົນທີ່ເຂົ້າມາຊົມ ແລ້ວກໍຕິດຕາມເດີ. ແລ້ວກໍເຈີກັນໃນຄລິບໜ້າເດີພີ່ນ້ອງ. ບາຍບາຍ.